ເອີ ແມ່ນແຫຼະ ແມ່ນແຫຼະ ມາຮອດແລ້ວ. ເພາະໄດ້ນັດກັບເອື້ອຍເພິ່ນຕອນ 3-4 ທິດຫຼັງເນາະ ແມ່ນບໍ່? ແມ່ນແຫຼະ. ວ່າຊິມາຊ່ອຍເອື້ອຍເພິ່ນເນາະ. ໄປ ເຮົາຊິເຂົ້າຂຶ້ນເບິ່ງເຮືອນເນາະທຸກຄົນ. ເອີ ຂຶ້ນມາ ຂຶ້ນມາ. ບໍ່ມີບ່ອນໃຫ້ນັ່ງໃດ. ເປີດພັດລົມເພິ່ນໄປ. ເຮົາຊິພາທຸກຄົນໄປເບິ່ງຫ້ອງນອນເນາະ. ເອີ ຫ້ອງນອນກໍບໍ່ມີຫຍັງ ບໍ່ມີໂທລະທັດ ພັດລົມ ໂທລະທັດເປ້ ໂທລະທັດເກົ່າ. ຜົວເອື້ອຍໄປໃສລະ? ຜົວ ໄປເກັບຫອຍ. ຜົວຜ່າຕັດໄສ້ຕິ່ງຫັ້ນໃດ. ແມ່ນແຫຼະ. ໂອ້ ໂອ້ຍ ໄປແລ້ວ ເຮັດແນວໃດ? ເອີ ເຮົາຊື້ອັນນີ້ໃຫ້ ຂອບໃຈນ້ອງ ນ້ອງຜູ້ເດີ ເຂົ້າສານເດີ ໜ້າຈັ່ງມາເຕີນີ້ ມາ ສ່ວນນັ້ນເຮົາມາຫາເຈົ້າ ມານັ່ງຫຼິ້ນນຳເຈົ້າຫັ້ນ ກໍໄປນັດເຈົ້າແລ້ວ ເຮົາເຈົ້າໄປເຂດນອກພຸ້ນນະ. ກໍແມ່ນເດ້ ເອີ ກໍຖ້າຢູ່ ອັນເພິ່ນຈົ່ມ ໂອ້ຍ ເປັນໃດເຈົ້າເພິ່ນມາຊ່ອຍເນາະ ຊິໄປອັນ ສີດຢູກສີດຢາເນາະ. ໂອ້ຍ ແລ້ວເພິ່ນບໍ່ມາເຮັດແນວໃດເນາະ ບອກໂທຫາ ໂອ້ຍ ບໍ່ກ້າໂທແລ້ວເນາະ. ຍາມເພິ່ນມາ ເພິ່ນອອກມາ ຢາກໄດ້ເງິນໄປອັນຕໍ່ຢາ. ປະມານເທົ່າໃດ ຫຼາຍ ຫຼາຍ? 2-3 ແສນນີ້ແຫຼະ. ອໍ ເພາະວ່າຢາກິນໝົດເດ້. 2-3 ແສນ. ເອີ ຄ່ອຍໄປເກັບຫອຍ ເຂົາບໍ່ໄປກໍບໍ່ໄດ້ກິນເດ້ ສາລະເຮັດແນວໃດ? ຜູ້ນັ້ນຜູ້ນີ້ເອົາຫັ້ນມານີ້ມາໃຫ້ກິນ. ຜູ້ເຂົາອີ່ຕົນແລ້ວເຂົາກໍມາຊ່ອຍ. ເບິ່ງໄຟຕົວນັ້ນບໍ່? ເບິ່ງ ເບິ່ງ ກວດເບິ່ງໂລດ ມີຫຍັງເນາະ. ໂອ້ ນີ້ແຫຼະເນາະ ທຸກຄົນນະ ຄືທຸກຄົນເຫັນນະ ພີ່ນ້ອງເນາະ. ໂຕນີ້ກໍເຮືອນເອື້ອຍເພິ່ນເນາະ. ເອີ ອັນ ນັ້ນ ກອກນ້ຳເຢັນ ກອກຂອງເກົ່າເຂົາເອົາມາໃຫ້ ຕາມ ຂອງເກົ່າເຂົາເອົາມານະ. ສຽບໄຟບໍ່ໄດ້ດອກ ຂອງເກົ່າເນາະ ເຄື່ອງເປ້ໝົດແລ້ວ ເຂົາເກັບມາໃຫ້ຫາ. ອັນນັ້ນສຽບ